ແຊບ. ລະດູໜາວປະມານປາຍເດືອນ 12 ເປັນໄງາມມາກເລີຍ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ປ່າກັນທຸກຄົນ, ເຮົາມານອນປ່າ ເຫັນບໍ່? ເຫັນເຕັນທາງຫຼັງນີ້ບໍ່? ມາ ນີ້ເນາະ ເຮົາຈະມານອນຢູ່ນີ້ແຫຼະ. ຄືເຮົາບໍ່ໄດ້ຖ່າຍແຕ່ຂັ້ນຕອນແມ່ນຫຍັງຕ່າງໆ, ຄືທີ່ຈິງເຮົາບໍ່ໄດ້ຕັ້ງໃຈມາຖ່າຍຄລິບເນາະ, ເຮົາພານ້ອງໄຊມາທ່ຽວປ່າກັນທຸກຄົນ, ກໍເລີຍວ່າເຮົາຊິຖ່າຍເລີຍ. ຖ້າຜູ້ໃດຢາກເບິ່ງວ່າກິດຈະກຳເຮົາເຮັດແມ່ນຫຍັງຕອນເຊົ້າຕອນສວຍແມ່ນຫຍັງເນາະ, ຢ່າລືມເຂົ້າໄປກົດຕິດຕາມເບິ່ງຊ່ອງ AB ກັງພາລາຫູ. ໂອເຄ ຕອນນີ້ເຮົາກຳລັງເຮັດອາຫານເນາະ, ນ້ອງເຂົາຖ່າຍຢູ່ ແຕ່ວ່າອັນນີ້ບໍ່ໄດ້ຖ່າຍເນາະ, ເຮົາມາຖ່າຍຕອນບັນຍາກາດຕອນກາງຄືນເນາະທຸກຄົນ. ນີ້ເຮົາກຳລັງຊິຍ່າງໄກ່ກິນເນາະ. ແມ່ນລະ. ມັນເປັນໄກ່ແມ່ນຫຍັງແລ້ວ ຢາກຮູ້ແລ້ວກໍລອງໄປອັນນັ້ນເນາະ, ລອງໄປອັນເບິ່ງຊ່ອງ AB ກຳພາລາຫູ. ຢູ່ໃສເຫຼົ້າ ເຫຼົ້າອ້າຍນະ. ນີ້ນະ ເປັນໂຕນີ້ເນາະ, ຄືເຮົາບໍ່ຢາກອັນນັ້ນປານໃດ ເຫັນບໍ່? ເຮົາເອົາເຫຼົ້າມາກິນນີ້ ດັກເຫຼົ້າດອງຢາເນາະ. ເຫັນເທົ້າຂອງມັນບໍ່? ໂຕນີ້ແຫຼະ ໂຕແດງໆນີ້ນະທຸກຄົນ. ຄືໂຕນີ້ນະ ມັນເປັນສັດທີ່ສວຍງາມນັ້ນແຫຼະ, ແຕ່ວ່າມັນໄປຖືກອັນກັບດັກຂອງອັນພີ່ເຂີຍຫັ້ນນະ, ກໍເລີຍເອົາເລີຍເອົາມາກິນເນາະ. ດຽວຂ້ອຍໄປບລັອກທີຫຼັງເອົາທຸກຄົນ. ເຮົາຄືຜູ້ທີ່ ຄືຢ່າງທີ່ບອກໄປຫຼາຍໆຄລິບເນາະ, ຜູ້ທີ່ຊິດຣາມາກໍດຣາມາຢູ່ແລ້ວນະ, ເຮົາກໍບໍ່ຊ່າງຊິເວົ້າເນາະ. ໂຕນີ້ຄືຢ່າງທີ່ບອກໄປ ເປັນສັດທີ່ສວຍງາມເລີຍ, ແຕ່ວ່າມັນ ຊາວບ້ານກໍວາງກັບດັກໄວ້ຫັ້ນນະ, ພີ່ເຂີຍວາງກັບດັກໄວ້ລຽບທັງພູເຂົາເລີຍ, ແລ້ວກໍເຮົາບໍ່ສາມາດແບບເລືອກໄດ້ວ່າຊິໃຫ້ມັນຖືກໂຕແມ່ນຫຍັງນະ, ເວລາມັນໂຕແມ່ນຫຍັງເດີນຜ່ານ ມັນກໍຈະຖືກໝົດແຫຼະເນາະ. ກໍເລີຍວ່າເຮົາຫຼີກລ່ຽງບໍ່ໄດ້, ແລ້ວກໍເຮົາກໍ ຄັນບໍ່ຫາກິນແບບນີ້ກໍບໍ່ມີແນວຊິກິນຫັ້ນນະເນາະ. ແມ່ນ ແມ່ນບໍ່? ແມ່ນ ເຮົາກໍ ທາງເລືອກມັນກໍບໍ່ຫຼາຍພີ່ນ້ອງເອີຍ, ຫວັງວ່າເຂົ້າໃຈກັນ. ໂອເຄ ຕອນນີ້ເຮົາຊິຍ່າງກິນ. ໂອເຄ ເອົາ ມາເຮັດເລີຍ. ແຕ່ວ່າດຽວນີ້ຖືວ່າແລ້ວແລ້ວເດ້, ເຮົາໄປຄົວ ແລ້ວລະ. ເກັບໄປລ້າງເນາະ. ເອົາໄປລ້າງ ລ້າງທາງນອກກ່ອນ ແລ້ວກໍເອົາໃສ່ໃບໄມ້ສະອາດນິດໜຶ່ງ ແລ້ວກໍເອົາ ອັນນີ້ນະ ບໍ່ມີຂານະ ຂານີ້ນະ. ກຳລັງເຮັດຫຍັງນີ້? ກຳລັງຄົວ ກຳລັງຄົວແລ້ວແລ້ວເນາະ, ກຳລັງລ້າງເດນີ້. ຊິໄປ ຄືເຮົາຊິເຮັດເມນູຍ່າງກິນເນາະທຸກຄົນນີ້ເນາະ. ແມ່ນລະ. ເດີນປ່າມາໝົດມື້ ຕັ້ງແຕ່ປະມານ 9 ໂມງເຊົ້າເນາະ. ສານຫຼາຍດຽວບໍ່ຫອມ. ເພາະວ່າຄືເຮົາມານອນຢູ່ອັນຊ່ວງໜ້າຝົນແບບນີ້ເນາະ ມັນຈະລຳບາກໜ້ອຍໜຶ່ງ ແລ້ວກໍເຮົາກໍເລີຍມານອນຢູ່ເທິງພູເຂົາເລີຍ. ໂອເຄ. ຢູ່ສູງໆ ແລ້ວຕ້ອງໄດ້ໄປຕັກນ້ຳໃນນີ້ ໄປຕັກນ້ຳຢູ່ນ້ຳຫ້ວຍຂຶ້ນມາ. ແລ້ວກໍຫຼາຍຄົນຊິສົງໄສວ່າເວລາອັນປວດເຂົ້າຫ້ອງນ້ຳເປັນຫຍັງເນາະ ຕ້ອງເຮັດແນວໃດເວລາເຂົ້າປ່າ? ກໍຄືງ່າຍໆເນາະ ເຂົ້າປ່າເລີຍເນາະ ເຂົ້າປ່າຢ່າງດຽວທຸກຄົນ. ເຂົ້າໄປທີ່ບໍ່ແມ່ນທາງ. ນີ້ບັນຍາກາດ ນີ້ກໍຄືເຕັນທີ່ເຮົາຈະນອນພັກໃນຄ່ຳຄືນນີ້ເນາະ ສາມຄົນ ສາມຄົນ ທ່າມກາງປ່າໄມ້ ບັນຍາກາດ ໂອ້ ສຸດຍອດພີ່ນ້ອງເອີຍ. ຄືຜູ້ໃດອັນເນາະ ຜູ້ໃດຢາກເຂົ້າປ່າ ຢາກເດີນປ່ານີ້ ແນະນຳເລີຍເນາະ ສຸດຍອດເນາະ. ຜູ້ໃດແບບມີ ແມ່ນຫຍັງ ມີຄວາມຄຽດແມ່ນຫຍັງຫັ້ນນະ ແນະນຳໃຫ້ໄປປ່າເດີທຸກຄົນ ໄປນອນປ່າຈັກສອງສາມຄືນນີ້ຫາຍເມື່ອຍເລີຍແຫຼະທຸກຄົນ. ນີ້ຄືວິຖີຊີວິດບ້ານໆຂອງເຮົາ. ຕອນນີ້ນ້ອງໄຊ AB ກຳພ້າລາຫູເຮົາກຳລັງຊິຍ່າງນົກ. ໂອ້ ໜ້າກິນເວີຍ. ຄືເທົ້າຂອງມັນເຮົາຕັດໄປແລ້ວໄປດອງຢາ ໄປດອງເຫຼົ້າ ເພາະວ່າເຮົາເອົາເຫຼົ້າຂາວມານຳເນາະ ແບບເຫຼົ້າຂາວມາແບບມາຈີບລີ້ນນິດໜຶ່ງ ແກ້ເມື່ອຍ ເພາະວ່າເດີນທາງຂຶ້ນດອຍຂຶ້ນເຂົາແມ່ນຫຍັງຕະຫຼອດຫັ້ນນະ ຄ່ອນຂ້າງເມື່ອຍ ໃຊ້ເຫື່ອແຮງຫຼາຍພໍສົມຄວນ. ມານຳກັນສາມຄົນພີ່ນ້ອງ. ບັນຍາກາດ ໂອ້ ສຸດຍອດເລີຍ ບໍ່ສັງພັນລະນາ. ຄືເຮົາຕ້ອງກໍ່ໄຟແບບໃຫຍ່ໆແບບນີ້ໄວ້ ເພື່ອເວລາກາງຄືນເນາະ ເວລາກາງຄືນຄືເຮົາຊິບໍ່ເວົ້າຫຼາຍກໍດີກວ່າ ຈະມີແບບສັດແມ່ນຫຍັງເດີນຜ່ານແມ່ນຫຍັງ ມັນຊິບໍ່ກ້າເຂົ້າມາໃນນີ້ນະ. ຖ້າແບບໄດ້ກິ່ນຄວັນໄຟແມ່ນຫຍັງບໍ່ ແລ້ວເຫັນກໍ່ໄຟໄວ້ແບບນີ້ ມັນຊິບໍ່ເດີນຜ່ານເນາະ. ທຸກຄົນໜ້າຈະຮູ້ຈັກດີ ເຮົາຊິດາງໄວ້ນີ້ແຫຼະ ເຮັດໄປມາໃຫ້ແຂກຮັບເຊີນເປັນຜູ້ເຮັດອາຫານໃຫ້ກິນ. ປົກກະຕິກໍເຮັດກ່ຽວກັບອັນນັ້ນມາ ເລື່ອງອາຫານຢູ່ແລ້ວ. ເອີ ມັນປະສົມກັນໄປ. ໂອເຄ ບາດນີ້ຖືວ່າເຮົາກໍລໍຖ້າໃຫ້ມັນສຸກແລ້ວບາດນີ້ນະ ປະມານ 30 ນາທີເນາະ. ປະມານ 30 ນາທີ ໃຫ້ມັນສຸກດີໆ ແລ້ວຈຶ່ງກິນ. ຄືທຸກຄົນ ໃນລະຫວ່າງທີ່ເຮົາລໍໃຫ້ອັນໄກ່ຍ່າງຂອງເຮົາສຸກເນາະ ເຮົາກໍຊິມາກິນເຫຼົ້າດອງຢານີ້ແຫຼະນີ້ທຸກຄົນ. ຄືເຮົາເອົາເທົ້າໂຕນີ້ແຫຼະມາດອງກິນເນາະ. ດຽວຜູ້ໃດຊິເບິ່ງກໍເບິ່ງ ເບິ່ງບໍ່ເປັນຫຍັງເນາະ ຢ້ານດຣາມາຄືກັນ. ນີ້ເນາະ ເປັນເຫຼົ້າດອງຢາ ເປັນເຫຼົ້າທີ່ເຮົາຕົ້ມເອງເນາະ ບໍ່ແມ່ນໄປຊື້ເອົາເດີ ເຫຼົ້າຕົ້ມເອງ ອີ່ແມ່ຕົ້ມເອງເນາະ. ເປັນເຫຼົ້າປະມານ 74 ດີກຣີ ຄວາມແຮງຂອງມັນ. ຄືຢາກຮູ້ວ່າມັນແຮງບໍ່ແຮງນີ້ ເອົາອັນ ມາ ກັບໄຟມາ. ອັນນີ້ເຮົາດອງໃສ່ອັນນ່າ ເຮົາລືມ ເອີ ເຮົາດອງແລ້ວມັນຈະບໍ່ແຮງ. ລືມ ເຮົາດອງອັນນັ້ນແລ້ວ ເຮົາດອງອັນຢາແລ້ວມັນຊິບໍ່ໄໝ້ເນາະ. ຄັນບໍ່ແມ່ນນີ້ ປົກກະຕິນີ້ເຮົາເອົາໃສ່ອັນນິ້ວມືແມ່ນຫຍັງ ແລ້ວກໍໄປຈູດນີ້ ມັນໄໝ້ພວກ ຄືນ້ຳມັນເບນຊິນເລີຍທຸກຄົນ. ຄືແອລກໍຮໍ ເອີ ອັນນີ້ກໍແອລກໍຮໍແລ້ວນີ້ນະ. ໂອ້ ເອົາ ກິນກັນເດີ. ໂອເຄ ລອງເບິ່ງ ເປັນເຫຼົ້າດອງຢາດົນໆກິນ ຫາຍແກ້ປວດ ແບບຜູ້ໃດມີບັນຫາກ່ຽວກັບແມ່ນຫຍັງເນາະ ນີ້ນະ ຫົວເຂົ່າ ຫົວເຂົ່າ ຫຼືວ່າເຂົາເອີ້ນວ່າແມ່ນຫຍັງວະ ປະດົງຂໍ້ ປະດົງຂໍ້ ເອີ ປະດົງຂໍ້ແມ່ນຫຍັງ ໂຕນີ້ດີເນາະ ແນະນຳ ຄັນຜູ້ໃດເປັນເນາະ ຜູ້ໃດເປັນລອງໄປກິນເບິ່ງ ດີແນ່ນອນ. ແຕ່ກໍອາດຈະດີສະເພາະຂຶ້ນກັບບຸກຄົນ ຂຶ້ນກັບບຸກຄົນແຫຼະ ເພາະວ່າໂຕນີ້ກໍເປັນ ຊົນເຜົ່າອາຂ່າກໍສືບທອດມາຈາກແບບ ອັນຄົນຈີນບູຮານນະ ເພາະວ່າຄົນອາຂ່າກໍອົບພະຍົບມາຈາກຈີນໃນແຕ່ກີ້. ໂດຍ ແມ່ນລະ. ໂອເຄ ດຽວກິນກ່ອນທຸກຄົນ. ຈວດ ແຊບບໍ່? ໄຂມັນເຍອະ. ດີໆ ມີແຮງ ໂອເຄ ເອົາ ທຸກຄົນລອງເບິ່ງກັນເດີ. AB ກາງຜາ ກິນເຫຼົ້າຄັ້ງແລກຢູ່ປ່າ ເຫຼົ້າດອງຢາ ເຫຼົ້າບອງຢາ. ນີ້ຕາກ້ອງມາຊູມເຂົ້າມາເບິ່ງອັນນີ້ ເຫັນບໍ່? ເຫັນ ຊູມອອກໄປ. ອ້າຍ ຮູ້ສຶກວ່າ ຜູ້ລະສອງຈອກລະ ຮູ້ສຶກວ່າ ເບິ່ງໄກ່ຍ່າງເຮົາເດ້ ເມື່ອຍ ແບບຫາຍເມື່ອຍຢູ່ນີ້ນະ ແບບວ່າຫາຍໃຈແບບປອດໂປ່ງໜ້ອຍໜຶ່ງ ສະເພາະຂ້າພະເຈົ້າເດ້. ແຕ່ວ່າເປັນຜູ້ອື່ນກໍບໍ່ຮູ້ ຈັກໜ້ອຍ FC ບາງຄົນຊິເວົ້າວ່າຕິດຢາ ຕິດເຫຼົ້າ ຕິດແອລກໍຮໍບໍ່ຊີ້ນະ ມັນບໍ່ແມ່ນ ອັນນີ້ເປັນເຫຼົ້າບອງຢາ ໄດ້ກິນແລ້ວມີແຮງຂຶ້ນໜ້ອຍໜຶ່ງຫັ້ນນະທ່ານຜູ້ຊົມ. ເອີ ອັນນັ້ນນະ ຄົນທີສອງ. ກິນໜ້ອຍເປັນຢາ ກິນຫຼາຍເປັນພິດເນາະ ສຳລັບເລື່ອງເຫຼົ້າເລື່ອງນີ້ກໍໄດ້ ກິນຫຼາຍກໍບໍ່ດີພີ່ນ້ອງເອີຍ. ເອົາເຖິງດອກໜຶ່ງ ເອົາເປັນຄູ່ພີ່ນ້ອງ ຈັກໜ້ອຍຊີວິດໃຫ້ມັນມີຄູ່. ພໍເນາະ ໂອເຄ ປະມານນີ້ແຫຼະ. ຕອນນີ້ຮະ ເບິ່ງໄກ່ ເບິ່ງໄກ່ຄັບ ໂອເຄ ເບິ່ງໄກ່ ມັນຊິໄໝ້ຕິ ເອີຍ ໄກ່ ໂອ້ ປີ້ງທາງນີ້ອະ ຕ້ອງເຄຍຖ່ານອອກມາກ່ອນຈຶ່ງນະ ປີ້ງທາງໃນກ່ອນ. ດຽວຮອດປະມານລະດູໜາວ ປະມານທ້າຍເດືອນ 12 ເນາະ ມາ ຜູ້ໃດຢາກມາ ມາໄດ້ເດີ ຊິພາໄປທ່ຽວປ່າເນາະ ຊິພາໄປນອນປ່າຈັກສອງຄືນ ບໍ່ວ່າຜູ້ຍິງຜູ້ຊາຍມາໄດ້ເນາະ ມາເປັນຄູ່ ມາເປັນແຟນ ແມ່ນຫຍັງກໍໄດ້ ແບບມີເຂົ້າໃຫ້ກິນ ມີທີ່ໃຫ້ນອນ ເອົາງ່າຍໆ ແຕ່ວ່າມັນກໍຊິບໍ່ສະບາຍຄືເຮົານອນຢູ່ໂຮງແຮມເນາະ ເພາະແບບບ້ານໆເນາະ ຜູ້ໃດມັກແບບໄລຟ໌ສະໄຕລ໌ການໃຊ້ຊີວິດແບບບ້ານໆ ສາມາດມາທ່ຽວໄດ້ທຸກຄົນ ຕ້ອນຮັບ ຕ້ອນຮັບ ເພາະວ່າພີ່ນ້ອງຝັ່ງລາວຝັ່ງໄທເນາະ ແຕ່ວ່າພີ່ນ້ອງຝັ່ງໄທໜ້າຈະມາບໍ່ໄດ້ເນາະ ແຕ່ບໍ່ຮູ້ວ່າເພິ່ນຊິເປີດປະເທດບໍ່ ຊ່ວງອັນເດືອນ 12 ເນາະ ຫຼືວ່າເດືອນທັນວານັ້ນແຫຼະ ໜ້າຈະເປີດຢູ່ຊ່ວງນັ້ນນະ ມາທ່ຽວໄດ້ ຕ້ອນຮັບຄັບ ຕ້ອນຮັບ ຕ້ອນຮັບ. ໂອ້ ຈົນໄໝ້ ໄໝ້ຫົວມັນ ນີ້ໄໝ້ຫົວມັນ ມັນຢູ່ປ່າ. ຄືທຸກຄົນ ຫຼັງຈາກທີ່ເຮົາໃຊ້ເວລາຍ່າງໄປປະມານ 30 ນາທີເນາະ ເຮົາກໍໄດ້ເນື້ອໄກ່ສົດໆ ເນື້ອນົກສົດໆ ນີ້ ອູ້ ທຸກຄົນ ມາ ມາພີ່ນ້ອງໄຊຈັບເບິ່ງ ຈະໃຫ້ອັນຕາກ້ອງນີ້ສ່ອງເບິ່ງກັນນີ້ທຸກຄົນ. ໂອ້ ທາງນີ້ໄໝ້ ເຫັນບໍ່? ນີ້ໄໝ້ເລີຍ ໄໝ້ ປີກໄໝ້ ປີກມັນໄໝ້ ບໍ່ເປັນຫຍັງ ໂຕໃດໄໝ້ໆ ເຮົາກໍບໍ່ກິນ ດຽວມະເຮັງຊິຖາມຫາ. ນີ້ທຸກຄົນ ໂອ້ ສຸດຍອດເລີຍນີ້. ໂອ້ ນີ້ຄືເນື້ອນົກສົດໆ ເດີພີ່ນ້ອງເດີ. ໂອ້ ສຸດຍອດ ສຸດຍອດເລີຍ. ໂອເຄ ໂອເຄ ຕອນນີ້ເຮົາຊິກຽມພາເຂົ້າກັນ ພາເຂົ້າງ່າຍໆ ຢູ່ປ່າເຮົານີ້ແຫຼະ ແລ້ວກໍຊິຈີກໆ ແລ້ວກໍກິນເລີຍ ແລ້ວກໍຫຼັງຈາກນັ້ນກໍເຮົາກໍຊິພັກຜ່ອນເນາະ ເພາະວ່າມື້ນີ້ເຮົາເດີນປ່າມາໝົດມື້. ໂອເຄ ໄວ້ເຈີກັນທຸກຄົນ. ເອົາລະທຸກຄົນ ຕອນນີ້ເຮົາກໍຊິຫ້າງພາເຂົ້າກິນເຂົ້າກັນ. ໂອ້ ໝົດມື້ ໝົດມື້ມື້ນີ້ນະ. ຫ້າງນີ້ນະ ກິນນີ້ອະ ກິນເຮຍເນາະ ກິນເຮຍ ຄວັນໄຟມາ. ນີ້ ນີ້ ສຸດຍອດພີ່ນ້ອງ. ແລ້ວກໍເຮົາກໍຈະເອົາອາຫານວາງໄວ້ນີ້ເລີຍ. ທ້າຍກາຍໃຫ້ວ່າຕາກ້ອງ. ມາເອົາເນື້ອມາ ມານີ້ນະ. ສຸດຍອດເລີຍ ບັນຍາກາດໂຄດເລີຍ ຟິນ. ນີ້ມາແລ້ວເຮົາ ສຸດຍອດ ສຸດຍອດ. ໂອເຄທຸກຄົນ ຊິປາດກ່ອນ ເບິ່ງ ກິນຢູ່ບ່ອນດຽວ ນອນບ່ອນດຽວ. ແມ່ນແຫຼະ ກິນນອນຢູ່ດີ ຢູ່ກັບດິນ ກິນຕິດເຕົາໄຟ. ເອົາມາ ຈັບພະ ເອີ ໂອ້ ນານໆທີກໍຊິໄດ້ກິນເນາະພີ່ນ້ອງ. ເບິ່ງ ຈີກກ່ອນ ຈັບພະ ເອົາຜ້າມາ ມີດເມື່ອກີ້ເດ້. ແນ່ ທຸກຄົນຕ້ອງປາດໃນນີ້. ອໍ ຄິດເຫັນອາມ່າເລີຍ ຄິດເຫັນອາມ່າເລີຍອະ ຄິດເຫັນແມ່ເລີຍເນາະ. ເອົາ ຍອງພີ້ດູ ບໍ່ສຸກດີໂຕນີ້ນະ. ໂອ້ ບໍ່ສຸກອັນນີ້ນະ ສຸກ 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 ສຸກແລ້ວ ສຸກ ສຸກ ນ້ຳມັນຊື່ ໆ ນ້ຳມັນ ນ້ຳມັນ. ໂອ້ຍ ພີ່ນ້ອງ ແຂງມັນຫຍາບ. ຫັກ ແລ້ວກໍມາຈັບອັນນີ້ ຈັບນີ້. ນີ້ຄືໄກ່ງວງປ່າທຸກຄົນ. ແຕ່ມື້ນີ້ມາເດີນທາງມາໝົດມື້ ບໍ່ມີຫຍັງກິນກໍຕ້ອງໄດ້ນີ້ແຫຼະ ມາຈັບອີກປະ. ອ້າວ ດຽວເອົາມີດອອກ. ເອີຍ ເນື້ອອັນສັດປ່ານີ້ມັນຈະຫຍາບໆ ໜ້ອຍໜຶ່ງພີ່ນ້ອງ ປະມານນີ້ແຫຼະ. ແລ້ວກໍເຮັດແຈ່ວ ແຈ່ວໝາກເຜັດປົ່ນເນາະ ຈ້ຳເຂົ້າໄປ. ອາລູ ມາຈັບອີກ. ໂອ້ຍ ຈັບ ໄດ້ ໄດ້ກັນບໍ່? ເອົາຊິມກ່ອນກໍໄດ້. ນ້ຳລາຍແຕກເວີຍ ອົດບໍ່ໄດ້. ເປັນຈັ່ງໃດ? ໂອ້ ສຸດຍອດ ເນື້ອແໜ້ນດີ. ຊິມກ່ອນ ຊິມຈັກບາດກ່ອນ. ຕົວນີ້ມັນ ເປັນຈັ່ງໃດ? ຊິກິນຮອດກະດູກເນາະ. ລອງຊິມບາດໜຶ່ງກ່ອນພີ່ນ້ອງ. ສຸດຍອດ. ເອົາຈັບປາດກ່ອນໄປກິນ. ຟັງ ໂອ້ຍ ລະວັງ ລະວັງເນື້ອຂ້ອຍເດີ ເອົາຕາກ້ອງມາພີ້ດູ ນີ້ ນີ້ ຂອງຄັກສຸດຍອດ ໂອ້ ກິນ ໂອເຄທຸກຄົນ ຕອນນີ້ເຮົາກໍປາດແລ້ວ ເຮົາກໍມີອັນແຈ່ວໝາກເຜັດປົ່ນ ງ່າຍໆ ເອົາມາແຕ່ບ້ານ ແລ້ວກໍຊີມ ລອງຊີມຄຳໜຶ່ງເອົາ ຊີມເລີຍ ຄຳໃຫຍ່ເລີຍ ໃຫ້ນ້ອງຊາຍຊີມກ່ອນ ເປັນຈັ່ງໃດລົດຊາດຂອງມັນ ກິນຢູ່ປ່າ ກິນຫຍັງກໍແຊບໝົດເນາະ ແບບ ລອງເບິ່ງກ່ອນ ແນວໃດລົດຊາດຂອງມັນ ຄັນມັນ ປາ ສຸດຍອດ ມັນລົດຊາດຂອງມັນຈະມີລົດຊາດກັບໄກ່ປ່າໄກ່ບ້ານຫຍັງທົ່ວໄປ ເພາະວ່າໂຕນີ້ ແບບເນື້ອນີ້ເຮົາກໍຮູ້ແລ້ວວ່າເປັນເນື້ອສັດປ່ານີ້ມັນກໍແຊບຢູ່ແລ້ວ ແລ້ວກໍຈຸດສຳຄັນທີ່ສຸດນີ້ຄືແຈ່ວ ລອງຊີມເບິ່ງ ຄຳໃຫຍ່ເລີຍເດີ ມາ ແຈ່ວນີ້ຖືວ່າໂອເຄເລີຍ ແຈ່ວນີ້ນະ ປາ ສຸດຍອດ ສຸດຍອດເລີຍ ເຮົາກິນຢູ່ພີ້ແລ້ວກ່ອນນີ້ ແລ້ວກໍນອນເລີຍ ແລ້ວກໍກໍ່ໄຟໄວ້ຢູ່ພີ້ເນາະ ງ່າຍໆ ອໍ ສຸດຍອດ ຕອນນີ້ຕ້ອງກິນແບບຈິງໆຈັງໆເລີຍ ແຕ່ຕາກ້ອງຊິຫິວແລ້ວ ສຸດຍອດຂອງລົດຊາດນີ້ ເຮົາຍັງ ໂຕມັນໃຫຍ່ເນາະ ໃຫຍ່ອີ່ຫຼີເນາະ ຍັງຫຼາຍ ສ່ຳໜ້າເລີຍ ລອງກິນປີກເບິ່ງກັນ ເອົານົກອັນນີ້ບິນໄດ້ເນາະ ເນາະ ບິນໄດ້ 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 ລາດສະຫຼາດສຸດ ຈະໄປຖືກກັບດັກໄອ້ເຂີຍ ໂອ້ ເນື້ອມັນແບບແໜ້ນໆ ສຸດຍອດເລີຍ ຂາວໆ ຈັ້ວະ ສຸດຍອດ ນີ້ ໂອ້ ນີ້ຄືເບິ່ງເນື້ອສົດໆເລີຍ ນີ້ ສຸດຍອດ ຄຳໃຫຍ່ຄຳໜຶ່ງອີກ ແລ້ວກໍເຮົາຊິໃຫ້ຕາກ້ອງກິນນຳກ່ອນ ເພາະວ່າກິນແລ້ວກໍເຮົາບໍ່ໄດ້ເອົາຂາຕັ້ງກ້ອງມາ ສົງສານຕາກ້ອງ ໂອເຄ ຄຳໜຶ່ງກັນ ໂອ້ ສຸດຍອດວ່ະ ລົດຊາດຂອງມັນ ເລີ່ມໜາວແລ້ວ ເດິກໆມາແລ້ວ ໜາວລະ ທຸກຄົນ ຕອນນີ້ເຮົາກິນເຂົ້າອີ່ມແລ້ວເນາະ ກິນເຂົ້າອີ່ມແລ້ວກໍມານັ່ງຜິງໄຟໜ້ອຍໜຶ່ງ ແລ້ວກໍເຮົາກໍຊິເຂົ້ານອນແລ້ວ ຕອນນີ້ ໂອ້ ປະມານ 9 ໂມງເຄິ່ງເນາະ ແມ່ນລະ ປະມານ 9 ໂອເຄ ທຸກຄົນ ຜູ້ບໍ່ນອນແລ້ວກໍນອນເລີຍ ດຽວຕອນແລກວ່າເຮົາຊິໄປເດີນປ່າອີກ ແຕ່ວ່າຄືຊິບໍ່ໄຫວ ມັນໜາວເນາະ ຕອນນີ້ຮູ້ສຶກວ່າໜາວ ແຕ່ເຂົ້າໜ້າໜາວແລ້ວພີ່ນ້ອງເອີຍ ຢູ່ພູຢູ່ປ່າ ມັນເປັນເຂົາສູງເນາະ ມັນເປັນພູສູງ ກໍເລີຍວ່າອັນນັ້ນເນາະ ຈະໜາວ ນ້ຳໝອກຕົກແລ້ວກາງຄືນນະ ໂອເຄ ທຸກຄົນ ນອນໜ້ອຍໜຶ່ງ ນອນໜ້ອຍໜຶ່ງ ກໍນອນເບິດຄືນແລ້ວ ມື້ອື່ນເຊົ້າຕື່ນ ເອີ ນອນພັກຜ່ອນ ນອນງ່າຍ ໆເນາະ ເຂົ້າໄປເລີຍຮະ ເອົາ ໂອ້ຍ ສາມຄົນອິດກັນນອນພໍດີອຸ່ນ. ຮູ້ສຶກແປກໆແນວໃດບໍ່ຮູ້ ທ່ານຜູ້ຊົມ ຮູ້ສຶກແປກໆແນວໃດບໍ່ຮູ້ ປູ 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 ເອົາ ສອດ ນີ້ແຫຼະຊິແທງຄົນ ໂອ້ ບໍ່ກຽມເລີຍ ວ່າແລ້ວເນາະ. ນີ້ແຫຼະ ຈະເປັນປະມານນີ້ເນາະ ໂອເຄ ອ່ະ ປະມານເລີຍ ໂອ້ ທຸກຄົນ ນອນກັນ ກຳຕາກ້ອງເຂົ້າມາແລ້ວ ນອນແລ້ວນີ້ ປິດ ເອີຍ ຢ່າມາ ຢ່າມາ ໃຫ້ຕາກ້ອງມານອນນະ ຢ່າມາ ຢ່າມາ ປິດໄດ້ ເອີຍ ອູ້ ເຂົ້າມາທາງໃນຄືວ່າຮູ້ສຶກອຸ່ນໜ້ອຍໜຶ່ງເວີຍ ງ່າຍໆ ນອນນຳກັນສາມຄົນນີ້ແຫຼະ ເພາະວ່າຊ່ວງນີ້ກໍເປັນຊ່ວງແບບໜ້າໜາວແລ້ວ ນອນສາມຄົນອີບກັນຢູ່ນີ້ຄັກ ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເອມີກຳພ້າລາຫູ. ແລ້ວເຈີກັນທຸກຄົນ ສຳລັບຄລິບນີ້ ສະບາຍດີ ບາຍບາຍ ແລ້ວກໍຝັນດີທຸກຄົນ ແລ້ວເຈີກັນ.